ສະບາຍດີພໍ່ແມ່ພີ່ນ້ອງປ້ອງປາຍເໝິດຄູ່ທຸກຄົນເນາະ. ມື້ນີ້ບ່າວພອນຊິມາເວົ້າເລື່ອງຄົນລາວເນາະ ພໍ່ແມ່ພີ່ນ້ອງ. ຄົນລາວເພິ່ນໄປທຳງານຢູ່ໄທເນາະ ພໍ່ແມ່ພີ່ນ້ອງ ອອກລົດເນາະ. ໂອ້ ອອກລົດ ຄົນທັງໝູ່ບ້ານແຕກຕື່ນ ພໍ່ແມ່ພີ່ນ້ອງເອີຍ. ນີ້ແຫຼະບ່າວພອນຈຶ່ງເວົ້າວ່າ ຖ້າຜູ້ໃດເນາະ ຢາກໄດ້ຢາກມີເນາະ ພໍ່ແມ່ພີ່ນ້ອງ, ຄົນລາວນີ້ສ່ວນຫຼາຍກໍໄປເຮັດງານຢູ່ໄທເນາະ. ນັ້ນແຫຼະພໍ່ແມ່ພີ່ນ້ອງ, ເພາະວ່າເຮັດງານຢູ່ໄທ ຖ້າເຮົາໂຊກດີ ຫຼືວ່າເຮົານີ້ເປັນຄົນດີເນາະ ພໍ່ແມ່ພີ່ນ້ອງ, ເປັນຄົນດີເນາະ, ເປັນຄົນດີຂອງສັງຄົມເນາະ, ບໍ່ເປັນໄພຄຸກຄາມຕໍ່ປະຊາຊົນຄົນໄທເນາະ, ໄປກໍຕັ້ງໃຈເນາະ ຫາເງິນເນາະ ເກັບກຳເອົາເນາະ, ຢາກໄດ້ຫຍັງກໍໄດ້ເນາະ ພໍ່ແມ່ພີ່ນ້ອງ. ເພາະວ່າຢູ່ໄທນີ້ເງິນເດືອນນີ້ສູງເນາະ, ມາປະເທດລາວນີ້ ໂອ້ຍເນາະ, ຄົນມາແຕ່ໄທນີ້ ຄົນລາວສ່ວນຫຼາຍກໍຊິມອງວ່າ ໂອ້ ມີເງິນມີຄຳເນາະ. ຖ້າໄປຕັ້ງໃຈອີ່ຫຼີກໍໄດ້ອີ່ຫຼີ ພໍ່ແມ່ພີ່ນ້ອງ. ແຕ່ບາງຄົນກໍຄືເວົ້າຫັ້ນແຫຼະ ໄປກໍຖ້າຕິດຫຼິ້ນຕິດທ່ຽວເນາະ, ຕິດແຊະຕິດສາວ ໄລ່ຈີບແຕ່ຜູ້ແຊະຜູ້ສາວ, ທ່ຽວແຕ່ກາງຄ່ຳກາງຄືນ ກໍແບບນັ້ນກໍບໍ່ໄດ້ເນາະ ພໍ່ແມ່ພີ່ນ້ອງເນາະ. ມີຄົນລາວຄົນໜຶ່ງເນາະ ເພິ່ນໄປເຮັດງານຢູ່ໄທເນາະ, ເພິ່ນກໍໄດ້ອອກລົດເນາະ ລາຄາ 1,000 ລ້ານກີບ. ໂອ້ ເນາະ 1,000 ລ້ານກີບ ພໍ່ແມ່ພີ່ນ້ອງເອີຍ, ຊາດນີ້ບ່າວພອນຊິຫາໄດ້ຢູ່ບໍ່ເນາະ 1,000 ລ້ານກີບອອກລົດ. ໂອ້ ເນາະ ລົດກະບະເນາະ, ກະບະລຸ້ນນີ້ບັນທຸກນີ້ກໍຖືວ່າ ຖ້າໄດ້ຂັບລົດເກັງແບບນີ້ນະ ຖືວ່າມີເງິນມີທອງນະ. ຢູ່ລາວເຂົາຊິມອງວ່າເຈົ້ານີ້ ໂອ້ ມີເງິນມີທອງ ເປັນຄົນລ່ຳຄົນລວຍໄດ໋ ພໍ່ແມ່ພີ່ນ້ອງເອີຍ. ຢູ່ລາວນີ້ ຖ້າວ່າໄດ້ຂັບລົດນີ້ ຖືວ່າເປັນຄົນລ່ຳຄົນລວຍໄດ໋ ເຂົາຊິມອງແບບນັ້ນແຫຼະເນາະ. ຜູ້ແຊະຜູ້ສາວກໍມັກໄດ໋ ຖ້າເປັນໄວລຸ້ນນີ້ເນາະ. ຖ້າວ່າຢູ່ໄທນີ້ກໍຖືວ່າເປັນທຳມະດາເນາະ, ຄົນມີລົດເນາະ ຢູ່ໄທນີ້ຖືວ່າເປັນທຳມະດາ, ມັນເປັນ ໃຜໆກໍມີໄດ້ເນາະ ຢູ່ໄທເນາະ. ແຕ່ຖ້າຢູ່ລາວນີ້ ຖ້າໄດ້ຂັບລົດເນາະ, ສອງມານີ້ມີເຮືອນງາມໆເນາະ ພໍ່ແມ່ພີ່ນ້ອງ. ສາມມານີ້ໄດ້ໃສ່ສ້ອຍທອງນີ້ ໂອ້ ເຂົາກໍຊິມອງວ່າເປັນອາເຊຍອາເຮຍຫຼາຍ ພໍ່ແມ່ພີ່ນ້ອງເອີຍ. ແຕ່ຢູ່ໄທນີ້ ບ່າວພອນກໍບໍ່ຮູ້ວ່າເຂົາຊິມອງຄືກັນບໍ່, ເພາະວ່າຄົນໄທມີແຕ່ຄົນມີເງິນເນາະ, ມີເງິນມີທອງມີລົດ, ລົດນີ້ມັນເປັນເລື່ອງປົກກະຕິຢູ່ແລ້ວ, ມັນມີທຸກເຮືອນຢູ່ແລ້ວຢູ່ໄທເນາະ, ລົດເກັງ ລົດກະບະ ຫຼືວ່າອີຊູຊູ ຫຼືວ່າລົດລາຄາຫຼັກລ້ານຫຼັກຫຍັງນີ້ ມັນເປັນເລື່ອງປົກກະຕິຢູ່ໄທເນາະ. ແຕ່ຢູ່ລາວບໍ່ແມ່ນເດ້ ພໍ່ແມ່ພີ່ນ້ອງເອີຍ. ຖ້າວ່າມີລົດນີ້ ໂອ້ ມີລົດມີເຮືອນງາມໆນີ້ ເຂົາຊິມອງວ່າເຮົານີ້ມີເງິນມີທອງຫຼາຍແຫຼະເນາະ. ຖ້າມີຜູ້ແຊະຜູ້ສາວ ຫຼືວ່າເປັນໄວລຸ້ນ ແລ້ວມີລູກຊອກລູກຊາຍນີ້ ຜູ້ສາວກໍມັກຮັກຫຼາຍເດ້ ພໍ່ແມ່ພີ່ນ້ອງເອີຍເນາະ. ມີລົດຂັບເນາະ ມັນບໍ່ແມ່ນເລື່ອງງ່າຍເດ້, ລາຄາເປັນພັນລ້ານກີບເນາະ, ໃຜຊິໄປຫາຊື້ໄດ້ເນາະ. ແຕ່ຄືຢູ່ໄທນີ້ ມັນຫາງ່າຍຢູ່ໄທເນາະ, ຄົນໄທເພິ່ນຫາງ່າຍເນາະ, ມີເງິນມີຫຍັງນີ້ໜ້ອຍໆ ມັນກໍເອົາມາຂັບມາຫຍັງໄດ້ເນາະ, ຫຼືວ່າມັນເປັນເລື່ອງປົກກະຕິເນາະ. ຖ້າຢູ່ລາວນີ້ ໂອ້ ຍາກເດ້ ພໍ່ແມ່ພີ່ນ້ອງເອີຍ. ຖ້າໄປດາວມັນກໍ ດາວຄັນໜຶ່ງເທົ່າກັບສອງຄັນໂລດເດ້ເນາະ, ມັນແພງ ພໍ່ແມ່ພີ່ນ້ອງເອີຍ. ນັ້ນແຫຼະ ບ່າວພອນກໍຢາກໄດ້ຄືກັນເນາະ, ຢາກໄດ້ຢາກມີຄືກັນ, ແຕ່ວ່າຄືເວົ້າຫັ້ນແຫຼະ ມັນກໍເປັນເລື່ອງຍາກເນາະ. ໂອ້ ເນາະ ຂັບລົດມາ ເຂົ້າມາໃນໝູ່ບ້ານນີ້ ຄົນມອງເປັນແຖວເລີຍ ພໍ່ແມ່ພີ່ນ້ອງເອີຍ. ໝູ່ບ້ານບ່າວພອນກໍໃຫຍ່ເຕີບ ແຕ່ຄົນມີລົດກໍບໍ່ກີ່ຄັນເອງເດ້ ພໍ່ແມ່ພີ່ນ້ອງ. ນອກຈາກຄົນທີ່ເຂົາມີເງິນເນາະ, ເປັນພໍ່ຄ້າ ເຈົ້າຂອງໂຮງສອກໂຮງສີໃຫຍ່ບໍ່, ເປັນພໍ່ຄ້າງົວຄ້າຄວາຍບໍ່, ມີທຸລະກິດເປັນຕົວເອງບໍ່ ນັ້ນນະ ເຂົາຊິມີເນາະ. ແຕ່ຄົນທົ່ວໄປນີ້ຍາກເນາະ. ແຕ່ວ່າຖ້າຊື້ລົດກໍ ຖ້າເຮົາຊື້ມືສອງ ມັນກໍບໍ່ຢາກດີປານໃດເນາະ ພໍ່ແມ່ພີ່ນ້ອງ. ຖ້າຢູ່ໄທນີ້ ບ່າວພອນຍອມຮັບໄດ້ ເຂົາເຊັກໃຫ້ດີເນາະ ລົດນີ້ ຖ້າເປັນມືສອກມືສອງຫຍັງ ເພິ່ນກໍເຊັກໃຫ້ດີ, ເຂົ້າມາສູນນີ້ ເພິ່ນກໍເຊັກຫຍັງຢ່າງຄັກເນາະ. ບ່າວພອນກໍຢາກໄດ້ຢູ່ເດ້ ຢາກໄດ້ຄືລົດຢູ່ໄທມາຂັບມາຂີ່ເນາະ, ເພາະວ່າລົດຢູ່ໄທຈັກຫຍັງມັນກໍດີເນາະ ພໍ່ແມ່ພີ່ນ້ອງ. ຖ້າວ່າເຮົາມີເງິນມີທອງນີ້ ໄປຊື້ຢູ່ໄທມານີ້ ມັນກໍໝົດຫຼາຍນະ ພໍ່ແມ່ພີ່ນ້ອງເອີຍ, ເພີ່ມມາເສຍພາສອກພາສີອີກເນາະ, ມາເສຍພາສີນຳເຂົ້າອີກ, ຕ້ອງມາປ່ຽນພວງມາໄລອີກ ພໍ່ແມ່ພີ່ນ້ອງ. ໂອ້ໂຕ ມາເຮັດຈົດທະບຽນອີ່ຫຍັງຂ້າງແນ່ ໂອ້ ເບິດຫຼາຍ ພໍ່ແມ່ພີ່ນ້ອງເອີຍ. ຕາຍ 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 ຢາກໄດ້ລົດງາມໆດີໆ ຄືຢູ່ໄທກໍຍາກອີກ ຢູ່ລາວນີ້. ເພາະວ່າຢູ່ລາວມັນກໍໃຊ້ລົດໄທຄືກັນແຫຼະ, ແຕ່ວ່າຖ້າເຮົາໄປຊື້ມານີ້ ເຮົາຕ້ອງໄປເຊັກໄປຫຍັງອີກ ມັນກໍໝົດຫຼາຍ ພໍ່ແມ່ພີ່ນ້ອງເອີຍເນາະ. ຈັກຊິເຮັດແນວໃດຊິມີເນາະ. ບ່າວພອນ ຊີວິດນີ້ບ່າວພອນບໍ່ຂໍຫຍັງຫຼາຍເນາະ ຂໍແຄ່ໄດ້ເຮືອນໜຶ່ງຫຼັງເນາະ ໄດ້ລົດໜຶ່ງຄັນເນາະ ມີເງິນເກັບຈັກ 4-5 ແສນບາດກໍພໍໃຈແລ້ວເນາະ. ຖາມວ່າໃຝ່ຝັນສູງບໍ່? ມັນກໍສູງເນາະ ແຕ່ວ່າກໍຄາດຫວັງຢາກໄດ້ເນາະທຸກຄົນເນາະ. ນີ້ແຫຼະ ບ່າວພອນລົງໄປໄທນີ້ ບ່າວພອນກໍຊິຕັ້ງໃຈເກັບເງິນເກັບທອງເນາະ ຕັ້ງໃຈເກັບກຳເພື່ອຄອບຄົວເນາະທຸກຄົນເນາະ. ເພາະວ່າຄັນເຮົາບໍ່ມີຫຍັງນີ້ ເຮົາບໍ່ມີເຮືອນມີຫຍັງກໍອາຍເນາະ. ເຮືອນກໍຊິບໍ່ເຮັດໃຫຍ່ດອກ ເພາະພີ່ນ້ອງ ໃນມຸມມອງບ່າວພອນ ມັນບໍ່ແມ່ນສິ່ງທີ່ຈຳເປັນເນາະ. ແມ່ນຢູ່ ເຮົາເຮັດໃຫຍ່ເຮັດງາມກວ່າຄົນອື່ນ ຄົນອື່ນກໍຊິມອງວ່າງາມ ແຕ່ວ່າຄົນທຸກວັນນີ້ເຂົາຊິຫາເງິນຫາທອງແຂ່ງຂັນກັນເນາະ. ເຈົ້າມີເຮືອນເນາະ ເຈົ້າບໍ່ມີເງິນ ຍາມເຈັບໄຂ້ໄດ້ເປັນມັນກໍຍາກເນາະ. ບ່າວພອນກໍມອງແບບນີ້ເນາະ ຖ້າເຮົາມີເຮືອນຫຼັງບໍ່ໃຫຍ່ ແຕ່ວ່າເຮັດງາມໆ ສ່ຳໜຶ່ງສ່ຳໃດ ສ່ຳສາມຫ້ອງນ້ອຍໆນີ້ ງາມໆ ແໜ້ນໆ ເນາະ ເຮົາມີເງິນເກັບເນາະ ເຮົາກໍຊິມີຄວາມສຸກເນາະ. ບໍ່ສະບາຍບໍ່ ເປັນໄຂ້ເປັນໜາວ ເຮົາກໍໄປຫາໝໍ ມີເງິນມີທອງເນາະ ມັນກໍງ່າຍ. ມີລົດຂັບສັກຄັນໜຶ່ງ ໂອ້ ຊີວິດນີ້ກໍສົມບູນແບບແລ້ວ ພໍ່ແມ່ພີ່ນ້ອງເອີຍ. ນັ້ນແຫຼະ ບ່າວພອນຖ້າລົງໄປນີ້ ບ່າວພອນຊິຕັ້ງອົກຕັ້ງໃຈເນາະ ຕັ້ງໃຈເກັບເນາະ. ຖ້າໄດ້ເງິນເດືອນເດືອນລະໝື່ນນີ້ ບ່າວພອນກໍຊິມອງໄວ້ແລ້ວ ເກັບ 7000 ເນາະ ໃຊ້ຈັກ 3000 ເນາະ ຄິດແບບນັ້ນແຫຼະທຸກຄົນເອີຍ. ບ່າວພອນກໍຊິຕັ້ງໃຈເອົາເນາະ ແຕ່ວ່າບັດບ່າວພອນກໍຍັງບໍ່ໄດ້ຢູ່ ພໍ່ແມ່ພີ່ນ້ອງ. ນີ້ວັນຈັນນີ້ບ່າວພອນຊິແລ່ນເນາະ ຊິແລ່ນບັດເດີ ພໍ່ແມ່ພີ່ນ້ອງເອີຍ. ບ່າວພອນຊິມອງໃນທາງເຂົ້າໄປເຮັດງານຢູ່ໄທແລ້ວ ເພາະວ່າຢາກໄດ້ຢາກມີເນາະ ເຮັດໄດ້ຊະ ເປັນແນວໃດກໍຊິອົດທົນເອົາເນາະ ລົງໄປລອບນີ້ເນາະ ອົດທົນ. ຕອນນີ້ສະພາບຮ່າງກາຍກໍດີລະ ເກືອບ 100% ແລ້ວ ພໍ່ແມ່ພີ່ນ້ອງເອີຍ. ຖ້າພັກຜ່ອນອີກໜ້ອຍໜຶ່ງກໍຄືຊິກັບມາສົມບູນແບບເນາະ. ລົງໄປນີ້ກໍ ໂອ້ຍ ມີເວລາກໍຊິໄປຫາຖ່າຍເດີທຸກຄົນເດີ. ຢາກເຫັນວັດ ເຫັນວັດວາອາຮາມຢູ່ປະເທດໄທເນາະ ວັດໃຫຍ່ໆ ງາມໆ ບ່າວພອນຢາກເຫັນແຮງອີ່ຫຼີ. ລົງໄປລອບນີ້ບ່າວພອນຕ້ອງໄປເນາະ ຕ້ອງໄດ້ໄປໃຫ້ເບິ່ງເນາະ ຕ້ອງໄດ້ໄປເບິ່ງໄປເຫັນ ເພາະວ່າບ່າວພອນກໍຢາກເບິ່ງຢາກເຫັນເນາະ. ຄວາມຫວັງກໍ ໂອ້ ມາເຫັນຄົນລົງຄລິບໄດ້ລົດໄດ້ຫຍັງ ບ່າວພອນ ຖ້າບ່າວພອນໄປ ບ່າວພອນຕັ້ງໃຈ ບ່າວພອນຊິບໍ່ໄດ້ຄືເຂົາບໍ່ເນາະ. ຄົນອື່ນກໍຍັງໄດ້ເນາະ ເກັບກຳເອົາ ແລ້ວກະສ້າງເອົາແຫຼະເນາະ ພໍ່ແມ່ພີ່ນ້ອງເນາະ. ຢາກໄດ້ຫຍັງກໍຕ້ອງເຮັດຕ້ອງສ້າງເອງນະ. ຄົນເຮົາຊິມານອນລໍໃຫ້ແຕ່ໂຊກວາດສະໜາເຂົ້າມາຫາເຮົາ ມັນກໍຍາກເນາະ. ແຕ່ຊິໄປຊື້ເລກຊື້ເບີ ບ່າວພອນກໍບໍ່ມັກເນາະ ບໍ່ມັກປານໃດ ບ່າວພອນບໍ່ມັກເນາະ. ແຕ່ມື້ນີ້ກໍບ່າວພອນກໍມີແນວມາບອກເນາະ. ບ່າວພອນບໍ່ມັກຊື້ເລກຊື້ເບີເນາະ ແຕ່ບ່າວພອນກໍຊິບອກນະ ຜູ້ໃດຢາກໄດ້ເງິນໄດ້ຄຳ ຊື້ເອົາໂລດທຸກຄົນເອີຍ ມື້ນີ້ນະ 20 ເນາະ ບ່າວພອນບອກ 20 ຫວຍລາວເດີພໍ່ແມ່ພີ່ນ້ອງ 20 ແຕ່ບໍ່ຮູ້ວ່າຊິອອກຫຼືບໍ່ເນາະ. ບ່າວພອນກໍບອກວ່າ 20 ບ່າວພອນມັກແຮງເນາະ ມັກ 20 ເດີພໍ່ແມ່ພີ່ນ້ອງເອີຍ. ແຕ່ບ່າວພອນຊື້ບໍ່ເຄີຍອອກເນາະ ບ່າວພອນບໍ່ຢາກຊື້ປານໃດເນາະ. ລອງຊື້ເບິ່ງເດີພໍ່ແມ່ພີ່ນ້ອງເດີ. ຄລິບນີ້ຖ້າຜູ້ໃດເບິ່ງຈົບຄລິບກະຕ້ອງລອງຊື້ເບິ່ງແຫຼະ 20 ເນາະ. ຄລິບນີ້ກໍຈົບໄປພຽງເທົ່ານີ້ພໍ່ແມ່ພີ່ນ້ອງ.